າຍດີຕອນແລງທຸກຄົນ. ມື້ນີ້ເປັນແລງຂອງມື້ວັນທີນັ້ນເນາະ. ໂອ້ ນີ້ມີຮ້ານລາບຮ້ານຫຍັງຢູ່ນີ້ ຫ້ອງແຖວ. ມື້ນີ້ເປັນແລງຂອງມື້ວັນທີ 11 ທຸກຄົນ ເດືອນ 5 2026. ນີ້ເຮົາຢູ່ເຂດບ້ານໜອງປານາຍຄຳເນາະ ທາງຫ້ອມທາງຊອຍ. ອັນນີ້ເຮົາເປີດຄລິບອອກມາບ່ອນເຮັດວຽກ. ດຽວເຮົາຊິກ່ຽວເຂົ້າຫ້ອມນັ້ນອີກ ແລ້ວກໍສອດອອກໄປຫ້ອມອັນບ່ອນທີ່ເຂົາເຈົ້າອັນນ່າ ກຳລັງສ້າງອັນນັ້ນໃໝ່ນະ. ໂອ້ ນີ້ບໍລິສັດຂາຍລົດອັນນີ້. ອັນນີ້ອອກມານີ້ສອດໃສ່ຖະໜົນສຸພານຸວົງ. ເຂົ້າຫ້ອມທາງໜ້ານີ້ຕໍ່ ເຂົ້າຫ້ອມກັນຕົກໃສ່. ໂອ້ ຕົວໝາເຫົ່າ. ເຂດບ້ານໜອງປາໄນ ແຖວສອງຂ້າງນີ້ເຮືອນໃຫ້ເຊົ່າ ແລ້ວກໍຫ້ອງແຖວອາພາດເມັນຫຼາຍ. ນີ້ ຕົວນີ້ເຂົາເຈົ້າໃຫ້ຄົນເຊົ່າ ອັນເປັນລັອກເປັນລັອກຢູ່ນີ້. ຄົນມາເຊົ່າ ຄົນຈີນ ເປັນຮ້ານອາຫານກໍມີ ອາຫານເຂົ້າປຽກ. ຄົນຈີນເຊົ່າຢູ່ເປັນຫ້ອງເປັນຫ້ອງເນາະ. ໃກ້ກັບຊັງຈຽງ ອັນນີ້ຢູ່ແຖວນັ້ນຊັງຈຽງລະ ມີທາງຂ້າງ. ກໍຍັງມີຫ້ອມນີ້ໄປນີ້ຢູ່ເດ້. ຄົນຈີນມາເຊົ່າຢູ່ຫຼາຍແຖວນີ້ ໃກ້ຊັງຈຽງ. ມີລົດມີຫຍັງຢູ່ໜ້າເຮືອນ ມີລົດໃຫຍ່ຂັບພ້ອມເລີຍເຂົາເຈົ້າ. ບໍ່ມີເຮືອນ ແຕ່ມີຫ້ອງເຊົ່າຫ້ອງແຖວຢູ່ ແບບກັບຢູ່ຕ່າງປະເທດເນາະ. ຢູ່ຕ່າງປະເທດກໍ ຄົນຕ່າງປະເທດເຂົາເຈົ້າກໍສ່ວນຫຼາຍຈະບໍ່ມີເຮືອນເປັນຂອງນັ້ນນະ ຂາຍດິນພ້ອມເຮືອນ. ເປັນແບບຢູ່ຫ້ອງ ຢູ່ຄອນໂດແມ່ນຫຍັງປະມານນີ້ນະ ຄົນຕ່າງປະເທດເຂົາເຈົ້າຢູ່ນະ. ແຕ່ວ່າຄົນລາວເຮົານີ້ມີເຮືອນຢູ່ ມີດິນເປັນຂອງຕົນເອງ ມີໄຮ່ມີນາເຮັດແລ້ວມັນສົມບູນແບບແລ້ວ. ໂອ້ ເຮືອນຫຼັງນີ້ ມີເຮືອນມີຫຍັງເຮັດແລ້ວແບບສົມບູນແບບ. ນີ້ເຂົາເຈົ້າຕັ້ງເຄນຂຶ້ນຫັ້ນລະ ງ່າຍເລີຍ. ເລີ່ມລົງມືກໍ່ສ້າງແລ້ວ. ເຮັດແລ້ວ ເລີ່ມແລ້ວ ໃຫຍ່ເດ້ນີ້ ເຂົາເຈົ້າເຮັດນີ້. ໂອ້ ລົດຍົກ ລົດອັນນີ້ສອງສາມຄັນແລ້ວ ໜ້າຈະເປັນຕຶກສູງພໍສົມຄວນເລີຍເນາະ. ພັກຕິດຕັ້ງເສັ້ນໃຫຍ່ເລີຍ ບ້ານອຸໂມງຫ້ອມຫົກອອກມານີ້. ຈະເອົາໄປນີ້ໄດ້ບໍ່ວະ? ບໍ່ໄດ້. ລົດອັນນີ້ເຂົາ ລົດກໍ່ສ້າງ. ໃຫຍ່ເນາະ. ເບື້ອງນັ້ນອອກໄປໜ້ອຍໜຶ່ງກໍສອດໃສ່ທາງແຄມຂອງພຸ້ນລະ. ເດີນເຂົ້ານີ້ ນີ້ເຂົາເຈົ້າກຽມໃສ່ອັນນີ້ກັນບໍ່ໃຫ້ຂີ້ດິນຂີ້ຫຍັງຕົກລົງມາແລ້ວເດ້. ເຂດກໍ່ສ້າງຢູ່ນີ້ລະ ລົງມືແລ້ວ. ໂອ້ ເຫຼັກເຂົາເຈົ້າຍັງມາແຕ່ນັ້ນ ມາແຕ່ຈີນ. ແປັບດຽວເດ້ ດຽວເບິ່ງ ເຮົາຊິອັບເດດໃຫ້ທຸກທ່ານໄດ້ເບິ່ງ. ແປັບດຽວຂຶ້ນໂລດ ຂຶ້ນໂລດ ຂຶ້ນໂລດ. ນີ້ຕໍ່ມານີ້ ຄັນເຂົາເຮັດຕຶກແລ້ວກໍລຽນໆມາເລີຍ. ອັນນີ້ດິນບອກດິນວ່າງຢູ່ ອັນນີ້ດິນວ່າງໆ ລັອກນ້ອຍໆ ສາມາດສ້າງຕຶກບັກສູງໆໄດ້. ຫ້ອງແຖວຫ້ອງພັກເຂົາເຈົ້າ. ໄວ ເຂົາເຈົ້າເຮັດແປັບດຽວ ມຸລຸກກຸບກັບຂຶ້ນແປັບດຽວ ສູງເຕີນເວິ້ນໂລດເດ້. ນີ້ເຮືອນພັກຄົນລາວອັນນີ້. ດົນໄປກໍໜ້າຈະມີການປັບປຸງປ່ຽນໄປ. ຍົກຕົວຢ່າງ ລາຍໄດ້ສ່ຳນີ້ ໃຫ້ຄົນອື່ນມາເຊົ່າເພິ່ນໄດ້ຫຼາຍກວ່ານີ້ ຄືທາງໜ້າເຮືອນປະກາດຂາຍນີ້ ຂາຍເຊົ່າ. ກ່ຽວກັບ ສູງເລີຍ ສອງຫຼັງນີ້ເຂົາເຈົ້າກໍຂາຍຄືກັນ. ເລາະຍາມແລງຄືເກົ່າເດີທຸກຄົນ ອັບເດດ. ນີ້ກໍແລ້ວຫຼາຍປະມານນີ້ແຫຼະ ເຂົາເຈົ້າເຮັດ ຮາກຖານ ຂັ້ນພື້ນຖານທາງລຸ່ມ ຂັ້ນເສົາເຂັມເນາະ. ດິນໃຫ້ເຊົ່າ ນີ້ກໍໃຫ້ເຊົ່າ ນີ້ກໍເຮືອນໃຫ້ເຊົ່າ ດິນໃຫ້ເຊົ່າ ເຮືອນໃຫ້ເຊົ່າ ຫຼາຍ. ອັນນີ້ຮອດເຂດບ້ານນາຄຳແລ້ວ. ເຮົາເປີດຄລິບມາບ້ານໜອງປາໄນ ສອດອອກມາບ້ານອຸໂມງ ສອດມາຮອດບ້ານນາຄຳບາດນີ້. ຄລິບນີ້ຢ້ານເລາະໄປທາງນັ້ນພຸ້ນເດີທຸກຄົນ ເລາະໄປທາງນັ້ນພຸ້ນແຫຼະ ແມ່ນຫຍັງເກາະ ໜອງທາພຸ້ນແຫຼະ. ໄປກິນເຂົ້າປຸ້ນອັນຖ້ວຍໜຶ່ງ 30 ປາຍພັນ ແລ້ວກໍບໍ່ໄດ້ໄປກິນດົນເຕີບລະ. ເຂົ້າປຸ້ນຮ້ານຄົນຫວຽດ ບໍ່ຮູ້ວ່າເຂົາເຈົ້າຊິປິດບໍ່ ບໍ່ປິດເນາະ ລອງເບິ່ງ. ເຂດບ້ານໜອງທາ ນີ້ສູງເຕັ້ນເບິ່ນເລີຍ ເລາະໄປທາງນັ້ນ ໄປກິນເຂົ້າຢູ່ທາງນັ້ນເລີຍ. ກຳລັງເຮັດຢູ່ນີ້ກໍໄດ້. ໂອ້ ນີ້ມ້າງປັບປຸງໃໝ່ ມ້າງເອົາແລ້ວ ຮ້ານອາຫານ ໄປບໍ່ລອດກໍມ້າງ ປັບປຸງແນວໃໝ່. ຕົວນີ້ຍັງເປີດ. ໜຶ່ງເທົ່າໃດລະ? ລິດໜຶ່ງ ແອັດຊັງແມ່ນ 34,510 ກີບເນາະ, ກາຊວນນີ້ 37,390 ກີບ, ກາຊວນແພງກວ່າ. ແຕ່ແອັດຊັງພິເສດ ຫຼືວ່າ 95 ເພິ່ນບໍ່ໄດ້ໃສ່ລາຄາ. ທາງໜ້ານີ້ສວນສີໂຄດນີ້ກໍແລ້ວຫຼາຍແລ້ວເດ້ນີ້ ທາງໃນ ຄົບວົງຈອນ ໃຫຍ່ ໃຫຍ່ເຕີບເລີຍຢູ່ນີ້ນະ. ແລ້ວຫຼາຍແລ້ວທາງໃນ. ເຂົ້າໄປທາງຕະຫຼາດໜອງທວງ ຊອດອອກເຂດໜອງທາພຸ້ນເລີຍ. ທາງໜ້າກໍຕຶກໂຮງແຮມຄືກັນສູງ. ສ່ວນຫຼາຍເລີກວຽກເລີກການ. ລົດຄ່ອນຂ້າງວ່າຢາກຫຼາຍເດ້ທຸກຄົນ. ມື້ນີ້ໄປຈຸດໃດແຈໃດກໍຄືກັນ ມື້ເຂົ້າວຽກເຂົ້າການນີ້. ມື້ນີ້ເປັນວັນອັງຄານບໍ່ມື້ນີ້ນະ? ກຳລັງສ້າງຢູ່ນີ້ກໍໄດ້. ໜ້າຈະເປັນຮ້ານອາລົມ ເປັນຮ້ານຂາຍເຄື່ອງ. ອອກຈາກເຂດຕະຫຼາດແລງໜອງດ້ວງມາແລ້ວ ທາງຫຼັງເຮົາ. ຮ້ານຈີນຢູ່ຫຼາຍຢູ່ແຖວນີ້. ມາແບບທາງລັດ. ເຮືອນໃຫ້ເຊົ່ານີ້ ນີ້ເຂົາເຈົ້າໃຫ້ເຊົ່າ. ໂອ້ ມີບັນໄດ ເຮືອນໃຫຍ່ເດ້ນີ້ ເຮັດໃໝ່. ໂອ້ ງາມເນາະຫຼັງນີ້. ວັດຫົງຄະ ເຫັນແລ້ວ. ບັນຍາກາດຍາມແລງ. ໂອ້ ນີ້ໂຊຕ້າ ເຄື່ອງເຂົາເຈົ້າຫຼາຍ ວັດສະດຸກໍ່ສ້າງມາຫຍັງປະມານນີ້. ຮ້ານຈີນ ເພິ່ນເຊົ່າຂາຍເຄື່ອງຂາຍຂອງ. ເຂດບ້ານຫົງຄະ. ອດໃສ່ອັນນັ້ນ ເຂດເມືອງຈັນທະບູລີ ໄປທົ່ງເງິນຄຳ. ຊ່ວງນັ້ນມີຮ້ານເຂົ້າປຽກດັງເນາະ ເຂົ້າປຽກປາເກົ້າລ້ຽວ ປິດລະ. ນີ້ກໍປ້ຳນ້ຳມັນ ເອພີ. ດົງປາແຫຼບແລ້ວທຸກຄົນ ເຂດນີ້. ໂອ້ ລົດຫຼາຍ. ສຸດແລ້ວເຮົາໄປກິນປີ້ງອັນໝູຢູ່ຫັ້ນ. ມື້ນີ້ໄດ້ໄປກິນເຂົ້າປຸ້ນ ເຂົ້າປຽກ ຮ້ານຫວຽດນາມ ໂຕທີ່ເຮົາໄປໂຕນັ້ນໂດນໆ ຕັ້ງແຕ່ຕອນເຮົາເຄີຍຂີ່ລົດຖີບໄປລະ. ຖ້າທ່ານໃດຕິດຕາມເຮົາມາ ໜ້າຈະຈື່ຢູ່ດອກ. ໂດນລະເຮົາໄປກິນຕອນນັ້ນ ໄດ້ຫຼາຍຢູ່. ໂອ້ ລົດຕິດຫຼາຍ. ໝາກມ່ວງໂລໜຶ່ງ 10,000 ກີບ ໝາກມ່ວງຫວານ. ໃນນີ້ມີໂຮງຮຽນ. ອັນນີ້ເຂົາເຈົ້າມາຈອດຊື້ຫຼາຍເລີຍ ຊື້ຜັກຊື້ຂອງກິນ. ຜັກໝີ່ສີນາງນີ້ແຫຼະ ເຕັມເລີຍນີ້ ເປັນຕະຫຼາດນ້ອຍແຄມທາງເລີຍ ເຮັດເປັນຕະຫຼາດເລີຍ ໄດ້ເລີຍລະນີ້ ຄົນເຕັມເລີຍ. ໂມງນີ້ໂມງເລີກວຽກເລີກການ ເລີກລາເລີກການ ນັກຮຽນນັກສຶກສາເລີກໂຮງຮ່ຳໂຮງຮຽນ. ເຂດດອນແດງລະເຂດນີ້. ເມື່ອວານນີ້ລາວຍ່າງກາງທາງ. ຮ້ານປີ້ງເປັດດອນແດງ ດັງເລີຍຮ້ານນີ້ ມີຫຼາຍສາຂາຍາມນີ້ ໄປເປີດອີກສາຂາສອງຢູ່ອັນນ່າ ເຂດບ້ານປາກທາງບໍ ປາກທາງດົງນາທອງ ເຂດນັ້ນ ຢູ່ຖະໜົນສີທອງ. ເຮົາຄືເຄີຍຖ່າຍເທື່ອໜຶ່ງແລ້ວເນາະ ເຮົາໄປຕອນນັ້ນ ສາຂາໜຶ່ງເຂົາເຈົ້າຈະຢູ່ນີ້ ດົງປາແຫຼບນີ້. ຮ້ານເສື້ອຂອງເສື້ອຜ້າ ແຟຊອບແຟຊັ່ນກໍຫຼາຍຢູ່. ຢູ່ທາງໜ້າເຮົານີ້ລະ ຮ້ານເຝີນະທຸກຄົນເອີຍ ຮ້ານເຂົ້າປຽກ ຮ້ານຫວຽດນະ. ຄິດຢາກເນາະ ເຮົາໄປກິນໂດນນະ. ທຳອິດວ່າຊິໄປກິນໝູອັນນະກະທະ ແຕ່ວ່າໝູເຂົາເຈົ້າເພິ່ນບໍ່ໄປ ວຽກເຂົາເຈົ້າຫຼາຍ. ເມື່ອວານນີ້ນ້ອງຊາຍຊວນໄປ ເພິ່ນບໍ່ໄປ ໄປກິນໝູກະທະ ໄປກິນຊີ້ນດາດນະ ຊີ້ນດາດບຸບເຟ ຢູ່ຕະຫຼາດໜອງໜ່ຽງ ຢູ່ໂຄ້ງຕະຫຼາດໜອງໜ່ຽງ ຢູ່ຝັ່ງເບື້ອງຂວາມືຫັ້ນເນາະ. ຜູ້ 119,000 ໂອ້ ນ້ອງຊາຍວ່າກໍຫຼາຍຢູ່ ມີອາຫານທະເລນຳເນາະ ຖືວ່າຄຸ້ມຄ່າ ຖືກນັ້ນຢູ່. ຜູ້ໃດມັກກິນມັນກິນໝູແລ້ວໄປກິນໄດ້. ຮອດຕະຫຼາດ ມີຊຸບເປີມາເກັດຫວຽດນາມຢູ່ນີ້ນະ ຜູ້ໃດຢາກກິນອາຫານຫວຽດນາມໃຫ້ມານີ້. ບໍ່ໜ້າຈະເປັນຮ້ານເຮົາຢູ່ທາງໜ້າເຮົານີ້ບໍ່. ໂອ້ ເຂົາເຈົ້າງຽບ ເປັນລະບຽບເປັນ ບໍ່ງາມຫູງາມຕາເລີຍ. ດິນວ່າງໆ ແລ້ວມາຈອດຖິ້ມແບບນັ້ນເນາະ ເຫັນແກ່ໂຕເກີນໄປ ພວກມາຖິ້ມກໍໄດ້. ນີ້ເປັນຮ້ານອີ່ຫຍັງອັນນີ້? ເຮືອນເຮັດໄວ້ຂ້າງໜ້າເຮົາເນາະ. ດຽວແປງມຸມກ້ອງໃຫ້ມັນກວ້າງອີກກ່ອນ. ມັນກໍກວ້າງແລ້ວນະ ເຮົາຄິດວ່າເຮັດຈະເປັນອັນນັ້ນເນຍ ເຮົາຄິດວ່າເຮົາເຮັດເປັນໂຕອັນນັ້ນສັ້ນນັ້ນເນຍ ທາງໜ້າເຮົາ. ບໍ່ເຫັນ. ຢູ່ຊັ້ນສອງພຸ້ນນະ. ເຄີຍມາກິນໂດນແລ້ວ ມີເຂົ້າປຸ້ນວ່າເຂົ້າປຽກ. ເດ້ ມີລາຄາຢູ່ນີ້ ເຂົ້າປຸ້ນເສັ້ນຮ້ອນ 40 ປາຍພັນ ເຂົ້າປຸ້ນນ້ຳປາ 35 ເຂົ້າປຸ້ນນ້ຳແຈ່ວ. ເຂົ້າປຸ້ນ ເອົານ້ຳປາກໍໄດ້. ເຫຼົ້າເດີ. ນ້ຳແຈ່ວ ນ້ຳປາ ເຈົ້າຂາຍກະເພົາກໍມີ ນ້ຳປາ ເອົານ້ຳແຈ່ວຊະ 35 ເນາະ. ມເກົ່າຊະ. ນ້ຳປາ ນ້ຳແຈ່ວ ເອົາ ລໍທຸກຄົນ ຊ່ວງທີ່ລໍ ນັ່ງມຸມເກົ່າທີ່ເຮົາມາຕອນນັ້ນໂດດໆ. ໄປລ້າງມືແປັບໜຶ່ງກ່ອນ. ກິນນ້ຳປາ ນີ້ນ້ຳປາ ຕົວນີ້ຢູ່ໃສ? ລ້າງມື. ກ້ວຍບັກໃຫຍ່ທຸກຄົນເລີຍ. ເປັນຈຸດເປັນຈຸດນະຄັບ ຕະຫຼອດແນວຂອບເສັ້ນທາງນີ້ນະຄັບ. ທຸກຄົນ ລອງເບິ່ງ ໂອ້ ມີຊີ້ນດ້ວຍ ມີຫຍັງນຳ ເຂົາເຈົ້າໃສ່ຜັກ ມີຜັກ ມີຫຍັງແບບນີ້ນຳ. ສະເຕຊັນຂອງຈັງຫວັດນະຄອນພະນົມ. ເນາະ ທຸກຄົນ ມາປຸງເບິ່ງກັນ ກິນເຂົ້າປຸ້ນ ນ້ຳປາ ນ້ຳແຈ່ວ. ອັນນີ້ເຮົາໃສ່ຫຍັງໄດ້ບໍ່ ເບິ່ງເດີ. ນີ້ລະມີຊີ້ນເປື່ອຍ ມີຫຍັງ ເຮົາຊິປະປຸງໜ້ອຍໜຶ່ງ. ນີ້ໝາກເຜັດ ນີ້ແມ່ນດອງຫວາ? ເອົາຫົວກະທຽມດອງເລີຍນີ້. ສົ້ມເນາະ ໝາກເຜັດດອງໃສ່ຂີງໃສ່ຂ່າ ຫຍັງປະມານນີ້. ນີ້ແມ່ນຫຍັງ? ໝາກເຜັດກົ່ນ. ໄດ້ລະ ບໍ່ປຸງຫຼາຍກໍໄດ້ລະ. ມີໝາກນາວນຳນີ້ ມາໃສ່. ໄດ້ເຫັນຢູ່ ກິນນຳດຽວເດີທຸກຄົນເດີ. ໂອ້ ໄດ້ຫຼາຍ. ໂອ້ ມີຫຼາຍຢ່າງ ມີຫຼາຍແນວຢູ່. ເອົາ ລົງຄຸຍ. ມີຜັກຂະແຍງ. ເຄເບິນທູ ກັບກະປິ. ມີເລືອດມີຫຍັງນະ. ຄັກ ຄົນດຽວ ເຂັ້ມຂຸ້ນດີ. ດ້ຫຼາຍຢູ່ ກິນ ມີອາຈີນຈັບໝູ. ຕົ້ມເປື່ອຍຢູ່. ຜັກຂະແຍງຄັກ ແກງໃສ່ໜໍ່ໄມ້ເນາະ. ຮັບປະກັນຄວາມແຊບທຸກຄົນ ອັນນີ້ ມາກິນນ້ຳເລີຍ ຕາມມາເລີຍ. ຈຽງຕັບ ໄຂ່ເປັດ ແຊບຢູ່ເດີ. ນນີ້ຍັງບໍ່ເຫັນເຈົ້າຂອງຮ້ານ ລໍຖ້າຈ່າຍເງິນກັນທຸກຄົນ. ເອົາ ຄລິບນີ້ປະມານນີ້ຊະ. ນີ້ຍັງມີເທິງພຸ້ນອີກເດ້ ເປັນຮ້ານເທິງພຸ້ນອີກ. ດຽວຈັກໜ້ອຍອອກໄປນອກ ຊິຖ່າຍວ່າຢູ່ໃສ. ແຊບຢູ່ນີ້ ເຮົາກິນຈົນໝົດເລີຍ. ໂອເຄ ເຮົາອອກໄປແລ້ວບັດນີ້ ຈ່າຍແລ້ວ 35,000 ກີບເນາະ. ປ້າຍຮ້ານເພິ່ນຢູ່ນີ້ ຖ້າຜູ້ໃດຢາກກິນ ມາກິນໄດ້ເນາະ. ແຊບຢູ່ທຸກຄົນ 35,000 ກີບ ໄດ້ຊີ້ນໄດ້ຕອນບັກຫຼາຍໆ ຕົ້ມເປື່ອຍ. ເຈົ້າມີຟາມແບບນີ້ນຳ. ທາງນີ້ຈະລົງໄປທາງໜອງທາ ພວກນີ້ຈະມາແຕ່ທາງອັນນັ້ນ ມາແຕ່ທາງໂພນຕ້ອງ. ໂອ້ ໜ້າເຂົາເຈົ້າຂາຍຜັກ ດຽວພາໄປເບິ່ງເລີຍເນາະ. ຜັກລາຄາຖືກ ຄົນຫຼາຍເດ້ຕອນນີ້. ໂອ້ ປາກໍມີ ໄກ່ກໍມີ. ໂອ້ ຕົວໃຫຍ່ເນາະ. ໂລເທົ່າໃດ? 45. ອໍ ໂຕໃຫຍ່ໆເນາະ. ຕົ້ມໄກ່ ໝູກໍມີ. ໂອ້ ຢູ່ໄກ່ດຽວນີ້ ໝູກໍມີ. ໂອ້ ແຕ່ຄົນເຂົ້າໃນນີ້ເຕັມເລີຍ. ຜັກຊອກ ຜັກໄຂ່ກໍມີ. ຊອກຜັກຊີ ໂອ້ ຫຼາຍເນາະ ຂ້າງໃນເຕັມເລີຍ. ຫຼາຍແນວ. ໂອ້ ຢູ່ນີ້ກໍມີ ໝາກກອກ ໝາກກ້ວຍ ທຸລອກທຸລຽນກໍມີ. ເຂົາເຈົ້າມາຈອດຊື້ເປັນແທ່ງເລີຍ. ຖ່າຍໃຫ້ເບິ່ງເນາະ. ເຮົາຊິອອກໄປທາງນີ້ພຸ້ນແຫຼະ. ເອົາ ຄລິບນີ້ປະມານນີ້ຊະ ພົບກັນໃໝ່ຄລິບຖັດໄປເນາະ. ສະບາຍດີ.